ນີ້ແຫຼະນ້ອງສອນເດີ ອັນນີ້ເປັນອຸປະກອນເດີ. ເອົາຕົວນ້ອຍກ່ອນ ຕົວນ້ອຍກ່ອນ. ເອົາພຸ້ນແຫຼະ ແບກຂຶ້ນເທິງເຮືອນໃຫ້ເພິ່ນພຸ້ນເດີ. ໂອ້ຍເນາະ ໃບໜຶ່ງນີ້ກະເກືອບ 500 ບາດໄດ໋ພີ່ນ້ອງເອີຍເນາະ. ເດີ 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 ລົດອ້າຍເດ້ ລົດອ້າຍເດ້ ຫຳເອີຍ. ໄປ ໂທ້ ກ່ອນຈະໄດ້ບໍ່ຮູ້ນີ້. ຄົບຈົບຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ພໍດີແມ່ເພິ່ນວ່າ ໄປ ໄປ ປັບເດີ ຊ່າງເດີ. ໂອ້ ໂອ້ ເນາະ. ເນາະ ມາແລ້ວພີ່ນ້ອງເອີຍ ມາແລ້ວເນາະ. ໃບປະຕູທີ່ວ່າຍັງບໍ່ພົງບໍ່ພໍເນາະ ປະຕູໜ້າຕ່າງສາມໃບ ແລ້ວກະປະຕູໃຫຍ່ໃບງາມໆ ກວ້າງ 80 ເຊັນ ມາຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກັບອຸປະກອນເນາະ ເປັນລັອກເປັນກອນຢ່າງດີພີ່ນ້ອງເອີຍ. ມາໃຫ້ນ້ອງເພິ່ນມື້ນີ້ ໂອ້ ນີ້ພີ່ນ້ອງເອີຍ ເປັນງວງຈົງງວງຈັບເນາະ ເປັນສະໜົງສະໜັບອີ່ຫຍັງຄົບເລີຍ. ລັອກເພິ່ນກະຢ້ານຄົນມາໄຂຫາລາວພີ່ນ້ອງເອີຍ ກາງຄ່ຳກາງຄືນ ເອົາໂຕບັກໃຫຍ່ເລີຍມື້ນີ້ເນາະ. ນີ້ ຢ່າງດີເລີຍພີ່ນ້ອງເອີຍເນາະ ກະເປັນແນວດີໆເລີຍ ຈັດມາໃຫ້ນ້ອງເພິ່ນເນາະ. ສະເພາະລັອກກອນນີ້ ບານພົງບານພັບນີ້ພີ່ນ້ອງເອີຍເນາະ 1,000 ບາດພໍດີ. ອັນນີ້ພີ່ນ້ອງເອີຍ ສະເພາະອັນນີ້ເດ້ເນາະ ເປັນລາຄາຖືກກວ່ານີ້ນະ ຢູ່ແຖວນີ້ບໍ່ມີເນາະ ມີແຕ່ລາຄານີ້. ຖ້າຢູ່ບ້ານເຮົານະຊິຖືກກວ່ານີ້ຢູ່ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກະໃຫ້ນ້ອງເພິ່ນໄດ້ສິ່ງດີໆໃສ່ເຮືອນໃສ່ຊານແດ່ກັນພີ່ນ້ອງເອີຍເນາະ. ກະສຳລັບໃບປະຕູງາມໆ ສຳລັບອຸປະກອນດີໆນີ້ພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈເດີເນາະ ທາງແມ່ນ້ອຍພີ່ນ້ອງເອີຍເນາະ ແມ່ນ້ອຍກັບພໍ່ມອນເນາະ ພີ່ນ້ອງເນາະ. ແມ່ໃຈດີທີ່ຊົດຊ່ວຍຫຼາຍເຄສຜ່ານມາເນາະ ຊື່ສຽງລຽງນາມ ພໍ່ກັບແມ່ເພິ່ນກໍຖືວ່າຮູ້ຈັກ ໄດ້ຍິນແມ່ເພິ່ນຊ່ອຍມານີ້ ຕັ້ງແຕ່ພວກເຮົາເລີ່ມເຮັດຢູທູບແລກໆເນາະ. ເມື່ອກ່ອນແມ່ເພິ່ນຊ່ອຍທາງບ່າວຕຽງພີ່ນ້ອງເອີຍ ກໍເບິດເປັນຫຼາຍຄອບຄົວເນາະ ເຮັດເຮືອນເປັນຫຼັງກໍມີພີ່ນ້ອງເອີຍ. ຮອບນີ້ແມ່ເພິ່ນສົມທົບໃບປະຕູເນາະ ໃຫ້ນ້ອງເພິ່ນ. ບ່າວສອນພີ່ນ້ອງເອີຍ ນອນອຸ່ນແທ້ໆແລ້ວບາດນີ້ເນາະ. ເອົາ ມາເບິ່ງນຳກັນ ສ່ວນບັນດົງບັນໄດພີ່ນ້ອງເອີຍເນາະ ເປັນລູກຕຸງລູກຕິ່ງເນາະ ງົບມາແລ້ວພີ່ນ້ອງເອີຍເນາະ. ກໍຕ້ອງຂໍຂອບມຸກຂອບໃຈທາງພໍ່ໃຈດີອັນນີ້ພີ່ນ້ອງເອີຍເນາະ ທີ່ເພິ່ນຊື້ຝາເຊີລ່າໃຫ້ນ້ອງເພິ່ນຮອບກ່ອນເນາະ. ຮອບນີ້ພໍ່ເພິ່ນວ່າເຫັນງົບບໍ່ທ່ວງບໍ່ພໍ ເພິ່ນວ່າພີ່ນ້ອງເອີຍເນາະ ເພິ່ນຢາກຕໍ່ເຕີມໃຫ້ເນາະ. ດຽວບ່າວຈັນຊິຈັດສັນສ່ວນໂຕບັນໄດເນາະ ກັບລູກຕົງລູກຕິ່ງໃຫ້ທາງພໍ່ເພິ່ນແລ້ວກັນເນາະ. ບັນໄດນີ້ກໍສຳຄັນເດ້ພີ່ນ້ອງເອີຍ ຖ້າເຮົາບໍ່ມີບັນດົງບັນໄດກໍຂຶ້ນເຮືອນຂຶ້ນຊານກໍບໍ່ໄດ້ເນາະ. ກໍຊິໃຫ້ເພິ່ນເຮັດຮື້ອອກໃໝ່ເບິດເລີຍ ຊິຈັດສັນໂຕໄມ້ດີໆມາໃຫ້ເພິ່ນປ່ຽນໃໝ່ເບິດເລີຍໂຕນີ້ພີ່ນ້ອງເອີຍ ເພາະວ່າມັນຄົດເນາະ. ອໍ ຊິແລ້ວແລ້ວເດ້ພີ່ນ້ອງເອີຍເນາະ ເລີ່ມເຫັນຮູບເຫັນຮ່າງຂຶ້ນມາເຕັມທີ່ແລ້ວເດ້ນີ້ເນາະ. ໂອ້ FC ເພິ່ນຫຼາຍຄົນວ່າຢາກໃຫ້ໃສ່ປ່ອງຢ້ຽມຢູ່ນີ້ເນາະ ເພິ່ນວ່ານະ ແຕ່ວ່າມັນໃນຄວາມງົບມັນຈຳກັດແດ່ພີ່ນ້ອງເອີຍເນາະ ກະປິດເລີຍໂຕນີ້ເນາະ. ກັບອີກຢ່າງເຮົາໃສ່ພີ້ສອງອັນນີ້ເດ້ເນາະ ມັນກະກວ້າງ ມັນກະເຢັນດີແລ້ວແຫຼະວ່າຊັ້ນຊະ. ເນາະ ເອົາ ພີ່ນ້ອງເອີຍເນາະ ກ່ອນອື່ນເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເດີ ສູ່ຄູ່ສູ່ຄົນເນາະ. ຂໍຂອບໃຈຫຼາຍໆເດີ ທີ່ ຊື່ນຊອບ ແລະ ເບິ່ງຊົມຄລິບຂອງນ້ອງສອນນອນດ່ຽວເນາະ ກະອາດຊິບໍ່ໄດ້ນອນດ່ຽວເດີບາດນີ້ພີ່ນ້ອງເອີຍເນາະ. ເຫັນແວວແລ້ວ ມື້ເຊົ້ານີ້ກໍໄດ້ສາມຄົນວ່າຊັ້ນເນາະ ຈັກຊິເອົາຜູ້ໃດດີ ນ້ອງເພິ່ນວ່າເນາະ. ຖືວ່າເນື້ອຫອມສຸດແລ້ວພີ່ນ້ອງເອີຍ ນ້ອງເພິ່ນນີ້ເນາະ. ໄປຊະເນາະ ດຽວເອີ້ນນ້ອງເພິ່ນມາກົງມາແກ່ນີ້ອອກກ່ອນບາດນີ້ພີ່ນ້ອງເອີຍເນາະ. ນ້ອງສອນເອີຍ ເປາະຢູ່ໃນເດີ ມາພີ້ບັກຫຼ້າ. ໂອ້ຍ ພີ່ນ້ອງເອີຍເນາະ ຫົວກໍສີເສົ້າໆມອງໆແທ້ມື້ນີ້ພີ່ນ້ອງເອີຍເນາະ. ງ່ວງນອນບໍ່ພີ່ນ້ອງເອີຍເນາະ ປວດຫົວ. ບັນຍາກາດມັນສະລຶມສະລື ຄົນກໍຊິຊຶມໆແດ່ໜ້ອຍໜຶ່ງມື້ນີ້ເນາະ. ໂອ້ຍ ບໍ່ແມ່ນຜູ້ສາວຮ້າຍໄປຈັກດອກອັນນີ້ພີ່ນ້ອງເອີຍເນາະ. ຜູ້ສາວມາຫຼາຍຄົນ ເພິ່ນເລືອກບໍ່ຖືກ ຮ້າຍກັນແລ້ວບາດນີ້ ໝູ່ກັນຊື່ໆເນາະ. ຈັກວ່າຜູ້ສາວຕຳມົ້ວໃຫ້ ຈັກວ່າໃສ່ຢານອນຫຼັບນຳບໍ່ຈັກອັນນີ້ພີ່ນ້ອງເອີຍ. ໂອ້ຍ ຜູ້ສາວນີ້ເນາະ ໄປທາງໃດເບິດແລ້ວຊັ້ນເນາະ ນ້ອງໆເພິ່ນເມືອເບິດແລ້ວບໍ່? ບໍ່ເຫັນຊ້ຳ ເຫັນແຕ່ທາງບ່າວເຜິ້ງເພິ່ນພີ່ນ້ອງເອີຍ ມາມື້ເຊົ້ານີ້. ບໍ່ທັນເຫັນທາງແສກໆສາວໆເພິ່ນຊ້ຳ. ມາຊັ້ນ ບ່າວເຜິ້ງເອີຍ ມາຫາມຊ່ອຍນ້ອງເພິ່ນແດ່ເນາະ ໃບປະຕູພີ່ນ້ອງເອີຍເນາະ. ນີ້ແຫຼະນ້ອງສອນເດີ ອັນນີ້ເປັນອຸປະກອນເດີ. ເອົາຕົວນ້ອຍກ່ອນ ຕົວນ້ອຍກ່ອນ. ເອົາພຸ້ນແຫຼະ ແບກຂຶ້ນເທິງເຮືອນໃຫ້ເພິ່ນພຸ້ນເດີ. ອຸປະກອນງາມໆເລີຍເດ້ພີ່ນ້ອງເອີຍເນາະ ມີແຕ່ແນວງາມໆເນາະ. ຈັ່ງພໍແລ້ວ ເຮືອນລາວຈັ່ງງາມ. ໂທ້ ມາແລ້ວພີ່ນ້ອງ. ໂອ້ຍເນາະ ໃບໜຶ່ງນີ້ກະເກືອບ 500 ບາດໄດ໋ພີ່ນ້ອງເອີຍເນາະ. ເດີໆໆໆ ລົດອ້າຍເດ້ ລົດອ້າຍເດ້ ຫຳເອີຍ. ໄປ ໂທ້ ກ່ອນຈະໄດ້ບໍ່ຮູນີ້. ຄົບຈົບຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ພໍດີແມ່ເພິ່ນວ່າ ໄປ ໄປ ຮັບເດີ ຊ່າງເດີ. ເບົາເດີ. ໂອ້ ເບົາ. ເອົາ ລຸ້ນເບິ່ງບາດນີ້ມັນຊິອັນນັ້ນບໍ່? ເຮີ້ຍ ຂຶ້ນຊ່ອຍອັນອ້າຍເພິ່ນແມ່. ສຽງ ສຽງ ສຽງ. ເບິ່ງເດີ ເບິ່ງເດີ. ເອົາ ຂຶ້ນເບິ່ງກ່ອນພີ່ນ້ອງເອີຍ. ເອົາ ບັນໄດນີ້ກໍຊິໄດ້ໃຫ້ອ້າຍເພິ່ນຕອກອອກໃໝ່ເນາະ ຊິຊື້ໄມ້ໃໝ່ມາໃສ່ພີ່ນ້ອງເອີຍ. ໂອ້ ເນາະ ເລີ່ມແລ້ວ ເລີ່ມມາແລ້ວບາດນີ້ພີ່ນ້ອງເອີຍເນາະ. ຂໍ້ເສຍຂອງໂຕນີ້ກໍຊິມີແບບວ່າເຮົາ ຖ້າອັນລູກເມຍຮ້າຍກໍຫ້າມມັນໂຍນອີ່ຫຍັງ ສາກກະເບືອໃສ່. ຖ້າໂຍນສາກກະເບືອໃສ່ກັນແລ້ວບໍ່ຖືກຄົນ ແລ້ວຊິຖືກຝານີ້ແມ່ນລຸເລີຍ. ມັນບໍ່ຄືໄມ້ແປ້ນເຮົາໄດ໋ພີ່ນ້ອງເອີຍເນາະ ແຕກແລ້ວແຕກເລີຍເດ້ໂຕນີ້. ບໍ່ຄ່ອຍເນາະ. ມີປັບແຮງປັບຄ່ອຍ ມີຂະໜາດແຮງຂະໜາດຄ່ອຍ. ໂອ້ ພີ່ນ້ອງເນາະ ງາມແລ້ວບາດນີ້ ເຮືອນຊານນ້ອງເພິ່ນ ມັນຊິພໍດີຢູ່ບໍ່ອ້າຍເນາະ? ຄັນບໍ່ພໍດີກະດຽວເຮົາຊິໄປຫາປ່ຽນເດີ. ອັນໃດ? ອັນນີ້ນະ ຄວາມສູງມັນນີ້ ເພາະວ່າມີແຕ່ແມັດ 90 ແມັດ 8 ບໍ່ມີ. ແທກເບິ່ງຢູ່ຫັ້ນ ຈະວ່າຫາພື້ນກຸກກວາກຈັກພີ່ນ້ອງເອີຍ. ດີໂລດແຫຼະ ມັນ 90 91. ໂອ້ ພໍດີເຮົາອັນເອົາອອກອີກເນາະ ເຮົາຫາ 90 ແມັດ 90. ເອີຍ ເປະເລີຍ ພໍດີເປະເລີຍ. ໂອ້ ແທບຈະບໍ່ໄດ້ອັນຖາກໆໄດ້ບໍ່? ໄດ້ກົບອອກໜ້ອຍໜຶ່ງ ໃຫ້ມັນເປີດສະບາຍແດ່ເນາະ. ໂອ້ ໄດ້ກົບແລ້ວນີ້ ສູງແຜ່ນ. ມັນເຂົ້າມາໃນຊ້ຳເນາະ. ຍັງໄດ້ຕັດອອກເສັ້ນໜຶ່ງ. ມີແຕ່ເອົາຕົວນັ້ນແຫຼະອອກ ເຈີດອັນນ່າ ທັງລຸ່ມທັງເທິງ ໃຫ້ມັນເປີດສະບາຍໃຫ້ນ້ອງເພິ່ນແດ່. ແລ້ວກໍໃຫ້ອ້າຍຄິດໄລ່ຄ່າເຫື່ອຄ່າແຮງເດີ ອ້າຍເດີເນາະ. ອັນຈັກປ່ອງສອງປ່ອງກໍຄືຊິໄດ້ຢູ່ມັ້ງເນາະ ຄ່າເຮັດບັນດົງບັນໄດໃຫ້ນີ້ພີ່ນ້ອງເອີຍ. ລອງໄລ່ເບິ່ງເນາະ ເອົາຕົວນີ້ແລ້ວກ່ອນເນາະ. ໂຕ ຕົວນີ້ແລ້ວກ່ອນ ຕົວນັ້ນນຳຫຼັງ. ເອົາໃຫ້ລອງເບິ່ງຢູ່ຫັ້ນ ພີ່ນ້ອງ. ໂອ້ ໂອ້ ເນາະ ນຽບ ພີ່ນ້ອງເອີຍ. ຫຼັກການການຍິງເນາະ ຕ້ອງມີເລີຍ ເຂົ້າເນາະ. ເພາະວ່າໄມ້ມັນແຂງ ເພິ່ນຕ້ອງໃຊ້ຕົວນີ້ເນາະ. ຖ້າເຫຼັກຕະປູແລ້ວຕອກກໍຢ້ານມັນ ຢ້ານໄມ້ເຊື້ອລາແຕກ ເພິ່ນ ແໜ້ນດີໃສ່ຕົວນີ້ເນາະ. ຕະຫຼອດນີ້ແໜ້ນດີເລີຍ ແໜ້ນກວ່າອັນນັ້ນແຫຼະ ແໜ້ນກວ່າຕະປູແຫຼະ. ໂອ້ ປຶບ ໂອ້ ງາມເນາະ. ອໍເລີ ອໍເລີ ເປັນຈັ່ງໃດ ນ້ອງສອນ? ຂ້າງໃນເຮືອນເຈົ້າເດ້ບັກຫຼ້າ ເຈົ້າຊິເອົາໄວ້ແບບນີ້ບໍ່ ຫຼືວ່າມ້າງເລີຍນ້ອງ? FC ເພິ່ນວ່າ ໂອ້ ແນະນຳໃຫ້ມ້າງອອກເດີວ່າຊັ້ນ. ເພາະວ່າເຮືອນກວ້າງງາມ ແລ້ວມັນມາເຂົ້າໃນຕົວນີ້ແລ້ວບໍ່ງາມ. ມັນມືດເນາະ ມັນເຮັດໃຫ້ເຮືອນມືດ. ໂອ້ ນີ້ເພິ່ນມ້າງອອກແລ້ວບັດນີ້ ພີ່ນ້ອງເອີຍເນາະ. ປວກ ປວກ. ອໍ ໂທ້ ຖືກບ່ອນນອນລາວເບິດແຫຼະ ພີ່ນ້ອງເອີຍ ທາງນີ້ເນາະ. ມ້າງອັນເກົ່າອອກ ເອົາອັນໃໝ່ເຂົ້າມາບາດນີ້ ຊິໄດ້ໃຫ້ເພິ່ນປິດເລີຍທາງນີ້ເນາະ ບໍ່ໃຫ້ສ່ອງ ບໍ່ໃຫ້ເຫັນກັນເລີຍ. ປິດເລີຍບໍ່? ປິດເລີຍ ປິດເລີຍເນາະ ປິດເລີຍແຫຼະ. ໃຜຊິໃຫ້ສ່ອງວະເນາະ ເທື່ອນ້ອງສອນເພິ່ນນອນກັບລູກກັບເມຍ ຜູ້ຢູ່ເທິງໆກໍເຫັນແຫຼະເວາະ. ປິດໃຫ້ມິດຊິດເລີຍທາງນີ້ ພີ່ນ້ອງເນາະ. ມີແຕ່ຕົວນີ້ໃຫ້ເພິ່ນມ້າງນຳຫຼັງກໍໄດ້ດອກເນາະ ໃຫ້ນ້ອງສອນເພິ່ນບາດເຮືອນຊານແລ້ວເດີ ຫຳເດີ. ເຈົ້າມ້າງເອງເຈົ້າກໍໄດ້ເດີ ຕົວນີ້ເດີ. ໂດຍ. ພາກັນເອົາຄ້ອນຕຳໆ ແລ້ວກໍປັດກວາດອອກມາເລີຍ ບໍ່ຍາກດອກ. ມັນບໍ່ໄດ້ອັນນັ້ນ ເຮົາບໍ່ໄດ້ອັນນ່າ ບໍ່ໄດ້ຢູ່ໃນອັນວ່າວົງການວ່າຈ້າງກັນກັບຊ່າງຕົວນີ້ ພີ່ນ້ອງເອີຍເນາະ. ເອົາເຮັດເອົາແລ້ວ. ນ້ອງເພິ່ນເຮັດເອົາເອງກໍໄດ້ເນາະ. ພີ່ນ້ອງເອີຍເນາະ ນ້ອງສອນ ມື້ນີ້ທາງແມ່ເພິ່ນມອບໃບປະຕູພ້ອມອຸປະກອນໃຫ້ເດີ. ໂດຍ. ເນາະ ມີແຕ່ແນວງາມໆ ມື້ນີ້ ພີ່ນ້ອງເອີຍເນາະ. ເປັນຂອງທາງແມ່ນ້ອຍເດີ. ໂດຍ. ຊື່ເພິ່ນແມ່ນ້ອຍກັບພໍ່ມອນເນາະ. ໂດຍ. ເພິ່ນຢູ່ຝັ່ງໄທ. ໂດຍ. ເນາະ ເພິ່ນຢາກໃຫ້ເຈົ້າໄດ້ເຮືອນງາມໆ ວ່າຊັ້ນ ພີ່ນ້ອງເອີຍ ກໍເລີຍຕໍ່ເຕີມມາໃຫ້ມື້ນີ້ເນາະ. ເອົາ ຝາກເຈົ້າຂອບອົກຂອບໃຈແມ່ເພິ່ນອີກຮອບໜຶ່ງແດ່ລະເນາະ. ໂດຍ ຂອບໃຈຫຼາຍໆເດີ ແມ່ມອນ ແມ່ນ້ອຍ ແມ່ນ້ອຍກັບພໍ່ມອນ. ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ມີຄວາມສຸກຕະຫຼອດໄປ. ໂອ້ຍເນາະ ພີ່ນ້ອງເນາະ ນ້ອງເພິ່ນກໍໄດ້ດີໃຈ ຈັກຊິເວົ້າຫຍັງແຫຼະບາດນີ້ ພີ່ນ້ອງເອີຍເນາະ. ຊິຫາຄຳໃດມາອວຍພອນໃຫ້ເພິ່ນລາວວ່າ ພີ່ນ້ອງເອີຍ ຊິເໝາະສົມກັບມູນຄ່າທີ່ເພິ່ນມອບໃຫ້ນີ້ເນາະ ນ້ອງເນາະ. ເອົາ ກະຕັ້ງອົກຕັ້ງໃຈນ້ອງເອີຍ. ເອົາ ຫາພັກຜ່ອນເນາະ ປັດກວາດເດີບາດນີ້ເດີ. ເວລາຊ່າງເພິ່ນເຮັດແລ້ວ ແລ້ວກະເອົາຟອຍຂຶ້ນມາກວາດມາປັດ ທຳຄວາມສະອາດເອງນຳແຫຼະ ພີ່ນ້ອງເອີຍເນາະ. ໃກ້ແລ້ວ ໃກ້ແລ້ວບາດນີ້. ເພິ່ນໃສ່ປະຕູປະຕ່າງເຂົ້າໄປນີ້ກໍ ໂທ້ ມືດຄືແລ້ວນີ້ ພີ່ນ້ອງເອີຍເນາະ. ເອົາຕົວນີ້ລົງຕາລາງບາດນີ້ນ້ອງເອີຍ. ແລ້ວເພິ່ນເຮັດແລ້ວກ່ອນ ຍັງກີດທາງເພິ່ນຢູ່. ເຮັດ ໄມ້ມັນຈູບ ມັນເຫຼັກອີ່ເນາະ ມັນເປັນໄມ້ມັນແຫ້ງ ມັນຫ່ຽວໄດ້ທີ່ອີ່ພີ່ນ້ອງ. ຄັນຄືໝາກອັນທຸລຽນ ກໍແບບໝາກທຸລຽນແບບຫຼົ່ນນະພີ່ນ້ອງເນາະ ລຸ້ນນີ້. ແລ້ວຢູ່ບໍ່ຊ່າງມື້ນີ້? ແລ້ວ ຄືຊິແລ້ວກໍແລ້ວແຕ່ຕອກຝານີ້ແຫຼະມື້ນີ້ເນາະ. ຕິດໃບປະຕູບໍ່ແລ້ວມື້ນີ້ເນາະ. ບໍ່ແລ້ວເນາະ. ອໍ ເອົາມາຄົບຮຽບຮ້ອຍແລ້ວ ຄັນຕົວໃດມັນບໍ່ພວງບໍ່ພໍກໍບອກເດີຊ່າງເດີ. ໂຕ ອີຫຍັງ ບານພົງບານພັບມັນນະ ຄືວ່າແນະຄັກແລ້ວແຫຼະ ບໍ່ຈັນກໍໄດ້ ຄືຊົງຊິຖືກແລ້ວແຫຼະ. ສາຍຈວດອີ່ຫຼີພີ່ນ້ອງເອີຍເນາະ ທີມງານນີ້ ທີມງານຫ້າຄົນ ຫົກຄົນ ເອົາຄັກເດ້ ຊ່າງອັນຊຽງ ລະວັງຕົກເດ້ ຫງາຍຫຼັງລົງນີ້ ໂອ້ຍເນາະ ເມຍບໍ່ ອັນ ເມຍສົ່ງຄືນມາໄດ້ຫັ້ນພີ່ນ້ອງເອີຍ. ເວົ້າຫຍອກເພິ່ນເດ້ພີ່ນ້ອງ. ຕົກຫຼາຍເທື່ອຢູ່ບໍ່? ເຄີຍຕົກຢູ່ບໍ່? ສາມເທື່ອແຫຼະ. ໂອ້ ຍັງໂຊກດີຢູ່ຊັ້ນນີ້ເນາະ ຍັງຄົບ 32 ຢູ່. ຕົກໄມ້ເທື່ອໜຶ່ງ. ຕົກຕົ້ນໄມ້ເທື່ອໜຶ່ງ. ເຮືອນສາມ ຕົກເຮືອນສາມ. ເອົ້າ ພີ່ນ້ອງ ມືດອື້ຄືບາດນີ້ເນາະ ເຫັນບໍ່ນີ້ພີ່ນ້ອງ? ພາບມັນກໍຢາກຊິມືດໆແດ່ເນາະ ເພາະວ່າແດດສ່ອງ ກໍໂກ ບາດນີ້ພີ່ນ້ອງເອີຍ ງົດງາມເນາະ ມືດອື້ຄືພີ່ນ້ອງເອີຍ. ເອົາເນາະ ມີຄວາມແຕກຕ່າງແຕ່ລະມື້ແຕ່ລະມື້ພີ່ນ້ອງເອີຍເນາະ ງົດງາມຂຶ້ນ. ກໍດີອົກດີໃຈນຳນ້ອງເພິ່ນເນາະ. ກ່ອນອື່ນກໍມື້ນີ້ທາງບ່າວຈັນເນາະ ຕ້ອງຂໍຂອບມຸກຂອບໃຈທາງແມ່ນ້ອຍກັບພໍ່ມອນເດີພີ່ນ້ອງເດີເນາະ ທີ່ເພິ່ນຊົດຊ່ວຍຮ່ວມສົມທົບເນາະ ເປັນໃບປະຕູງາມໆເນາະ. ເຮືອນງາມໄດ້ກໍຍ້ອນອຸປະກອນ ແລ້ວກໍຊ່າງພີ່ນ້ອງເອີຍເນາະ. ລົດລາງພີ່ນ້ອງເອີຍ ເນາະ. ເບິ່ງມື້ນີ້ຄືກວ່າມື້ວານເນາະ ອີກມື້ອື່ນຍັງຄືກວ່ານີ້ອີກແລ້ວນີ້ພີ່ນ້ອງເອີຍເນາະ. ມືດອື້ຄື ໃບປະຕູປະຕ່າງ ປາດໂທ້ເນາະ. ຖືວ່ານ້ອງເພິ່ນເຮັດບຸນມາຫຼາຍພໍສົມຄວນພີ່ນ້ອງເອີຍເນາະ. ມີບຸນເດ້ນີ້ ຄົນມີບຸນເດ້ນີ້ພີ່ນ້ອງເອີຍເນາະ. ເພິ່ນຈັ່ງເຮັດເຮືອນໃຫ້ຫຼັງບັກໃຫຍ່ນີ້ເນາະ ນ້ອງສອນ. ຮູ້ສຶກວ່າຕົວເອງໂຊກດີຢູ່ບໍ່? ຮະ? ເນາະ ໂຊກດີກວ່ານີ້ບໍ່ມີແລ້ວເນາະ. ນີ້ກໍສ່ຳຖືກລາງວັນທີໜຶ່ງນີ້ແຫຼະ ນີ້ກໍໄດ້. ໂອ້ຍ ເບິດຫຼາຍເດ້ນີ້ພີ່ນ້ອງເອີຍ ຊິເກືອບ ມັນຊິເຂົ້າແສນບາດໄດ້ເດ້ນີ້ເນາະ ທັງເຮືອນ ທັງຫ້ອງຄົງຫ້ອງຄົວ. ປາໂທ້ ເງິນແສນບາດນີ້ຫາ ຈັກຊິໄດ້ຫຼືບໍ່ແລ້ວ ນ້ອງສອນຫາເບິດປີນີ້ເນາະ. ຢ້ານບໍ່ໄດ້ດອກນ້ອງເນາະ. ໂອ້ຍ ນີ້ເດີ ເອົາ ຊະ ໂອເຄເນາະ. ທາງອ້າຍລາກ່ອນເດີ ສຳລັບຄລິບນີ້ເນາະ. ສະບາຍດີນ້ອງລະ. ສະບາຍດີເນາະ ພັກຜ່ອນ ພັກຜ່ອນ ໄປເບິ່ງຄືຊິງ່ວງໆເຫງົາໆ ອາກາດມັນຄຶ້ມໃນມື້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ ເພິ່ນບໍ່ໄດ້ເຮັດວຽກກໍຄືຊິແນວນີ້ແຫຼະ. ກຳລັງເຮັດວຽກແລ້ວ ປາດໂທ້. ໄມ້ຜາເຊື້ອລາຍັງ 20 ແຜ່ນ ໜ້າຊິພໍທັງນັ້ນເນາະ ພໍດີແຫຼະ. ແລ້ວກໍອັດທວນຕົວນີ້. ທີ່ຕອນນີ້ກໍມືດອື້ຄືແລ້ວພີ່ນ້ອງ ພາບກໍຊິມືດໆແດ່ເນາະ. ທາງນີ້ມີໃບປະຕູໃບດຽວພີ່ນ້ອງ ທາງນີ້ເນາະ ເພາະວ່າຢູ່ຫຼັງບ້ານ ເພິ່ນກໍຄືຊິບໍ່ໄດ້ໃຊ້ໃບປະຕູຫຼາຍດອກວ່າຊັ້ນຊະເນາະ. ເອົາ ດຽວເຮືອນທາງເທິງສຳເລັດເສັດສິ້ນ ດຽວພວກເຮົາຊິພານ້ອງເພິ່ນທາສີເນາະ ໝຸ່ງທາງລຸ່ມນີ້ ເພື່ອຍົກລະດັບຄວາມງາມຂຶ້ນອີກ ເພາະວ່າສີທີ່ວ່າຈັນມອບໃຫ້ແຫຼະພີ່ນ້ອງເອີຍເນາະ ແຕ່ກ່ອນ. ງາມໆ ພີ່ນ້ອງ. ໂອ້ຍ ສານ້ອງສອນເດ້ພີ່ນ້ອງເອີຍ ໄດ້ເຮືອນງາມເນາະ. ເອົາ ເບິ່ງຄືເດ້ບາດນີ້ພີ່ນ້ອງເອີຍເນາະ ມືດອື້ຄື ເຮົາໄດ້ເຮືອນລາວບາດນີ້. ນີ້ ເຫັນບໍ່? ເອົາ 20 ແຜ່ນຄືຊິພໍຢູ່ທາງນີ້ກໍໄດ້ເນາະ ອັດຂຶ້ນສຸດເລັ່ງໃຫ້ເປັນອັນດຽວກັນເລີຍພີ່ນ້ອງເອີຍເນາະ ກະຕິດຕາມເບິ່ງເນາະ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງເນາະ ເຮືອນຊານກໍຄືກັນພີ່ນ້ອງເອີຍ ຖ້າເຮົາບໍ່ຕົບບໍ່ແຕ່ງກໍບໍ່ງາມເນາະ. ເອີຍ ເອົາ ຖ່າຍທຳໃຫ້ພີ່ນ້ອງເບິ່ງພໍສ່ຳນີ້ກ່ອນ ຄລິບນີ້ພີ່ນ້ອງເນາະ ເຈີກັນໃໝ່ອີກຄລິບໜ້າເດີເນາະ ມາລຸ້ນກັນເນາະ. ສ່ວນບັນໄດບາດນີ້ພີ່ນ້ອງເອີຍ ຊ່າງເພິ່ນຊິເອົາຄ່າເຫື່ອຄ່າແຮງສ່ຳໃດເນາະ ກະຕິດຕາມເບິ່ງເນາະ. ສ່ວນບັນໄດນີ້ຊິຈັດສັນສ່ວນຂອງທາງພໍ່ໃຈດີເພິ່ນເນາະ ມອບສ່ວນບັນໄດໂຕນີ້ພີ່ນ້ອງເອີຍ. ເອົາ ອີກມື້ອື່ນຄືຊິເຫັນຄວາມແຕກຕ່າງກວ່ານີ້ເນາະ. ມື້ນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ໄປ.